ລ້ວ. ຊ່າງມັນດອກແມ່. ຂຸດນີ້ ໂອ້ ເຈົ້າຫວ່ານໝາກພິກເດ້ ເຈົ້າຂຸດປູກນີ້ກໍຊ່ຳຊິກິນແລ້ວນີ້. ແມ່ນແຫຼະ ໝາກພິກ. ເຈົ້າ ຝົນເອົາໄວ້ຂຸດປູກ ເອົາຂຸດກ່ອນ ຈຶ່ງຫວ່ານໃຫ້ມັນ. ແມ່ນ ນີ້ແຫຼະພີ່ນ້ອງເອີຍເນາະ ທາງສວນທ່ານໝໍ ເພິ່ນກໍມາປູກໝາກພິກໝາກພາຍ ທາງລຸງຄຳໄຊເພິ່ນກໍໄດ້ພີ່ນ້ອງເນາະ ເພິ່ນກໍຫວ່ານໝາກພິກໄວ້ພີ່ນ້ອງເອີຍ ສັບຫຍ້າສັບຍຸງໄປແລ້ວເນາະຕອນເຊົ້າ. ເຈົ້າ ເຈົ້າ. ວຽກເຮົາ ພໍໄດ້ກິນ. ມັດຫົວເຊົ້ານີ້ກໍແຕ່ ນີ້ແຫຼະ ສັບ ຄືຊົນນັ້ນ ວານນີ້ຝົນຕົກ ກໍຝົນຕົກເນາະ ມັນບໍ່ຮ້ອນ. ໂອ້ ຖ້າມັນຮ້ອນເຮົາກໍຊິຍາກອີກແບບໜຶ່ງພີ່ນ້ອງເອີຍ. ວານນີ້ຝົນຕົກ. ໂອ້ຍ ຝົນຕົກດິນເທິງມື້ເລີຍແຫຼະ ຂ້ອຍຈະບໍ່ໄດ້ອອກມາ. ເຈົ້າ. ປູກອີຫຍັງຄືຖີ່ແທ້ ເທິງໝາກ ໃສ່ຫຼາຍ ປູກຫຼາຍເມັດ ຢ້ານມັນບໍ່ອອກບໍ່? ຢ້ານມັນບໍ່ອອກແລ້ວຫວ່ານໃສ່ ຕອນສຸດທ້າຍ ແມ່ນ ຕອນສຸດທ້າຍທຽບເລີຍເນາະ ເຂົາເອົາອອກມາໃຫ້ປູກ. ຕອນສຸດທ້າຍທຽບເລີຍ ບໍ່ໄດ້ວ່າແຕ່ໃນໝາກອຶ ໃນໝາກຖົ່ວອອກໝົດ ອອກໝົດ ທຸກຢ່າງນີ້ນະ ຄືວ່ານີ້ເພິ່ນຫວ່ານຖີ່ໂພດ. ຜັກຊີ້ແງະ ຜັກຫຍັງກໍ ຫວ່ານແຖວນີ້ແຫຼະບໍ່? ເຈົ້າ ນີ້ ແມ່ນ. ສະຫວັດດີ ແລະ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທາງບ່າວຈ້ອຍກໍໄດ້ມາຫາທາງເຮືອນຊານບ້ານແປ້ນຂອງທ່ານໝໍອີກແລ້ວພີ່ນ້ອງເອີຍເນາະ. ບໍ່ວ່າມື້ນີ້ຄືງຽບແທ້ ບ້ານທ່ານໝໍຄືບໍ່ຄ່ອຍມີຄົນຢູ່ເນາະ ຫຼືວ່າຈັ່ງໃດ ເພິ່ນໄປໃສພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍເນາະ. ທາງເຮືອນທາງຊານຄືງຽບເຫງົາ. ເອົ້າ ພາກັນໄປໃສໝົດເດ້ພີ່ນ້ອງເອີຍ. ປິດເຮືອນໄປແລ້ວພີ່ນ້ອງເອີຍ. ປິດເຮືອນໄປທາງໃດເດ້ເນາະ. ອ້າວ ນັ່ງຂອງມຸກຢູ່ເຮັດສວນເດ້ພີ່ນ້ອງ. ໂອ້ ເພິ່ນເຮັດຮົ້ວເດ້ພີ່ນ້ອງນີ້ ເຮັດຮົ້ວເຮັດສວນພີ່ນ້ອງເອີຍ. ຂໍອະນຸຍາດເຂົ້າສວນແດ່ເດີ ຜູ້ ໄປເບິ່ງເພິ່ນກັນພີ່ນ້ອງ. ປາດໂທ້ ສະບາຍດີເດີລຸງ. ສະບາຍດີ. ໂດຍ ໂອ້ ເພິ່ນປູກນີ້ເດ້ພີ່ນ້ອງ ໝາກຖົ່ວ ໝາກຫຍັງກໍອອກໝົດເລີຍເດ້ນີ້. ອອກມາແລ້ວ ຕະໄຄຕະແຄ ໂອ້ ອັນນີ້ອີຫຍັງອັນນີ້ນະ? ອຶ ໝາກອຶ. ອຶ ຍັງຕົວໜ້າຄືເຈົ້ານີ້ ມັດຫົວໃສ່ເລີຍ ເລັກຢາແລ້ວປູກມັນເຕັມນີ້ແຫຼະ. ໂອ້ ຫວ່ານໝາກພິກ ເຮັດຫົວເລີຍ ຫວ່ານໝາກພິກບໍ່ນີ້ນະ? ເຈົ້າ ເຈົ້າ. ຫວ່ານໃນ ຫວ່ານເຜັດ. ຂໍອະນຸຍາດຕິດໄມນີ້ເດີຕູ້ ຕິດນີ້ໄດ້. ຫວ່ານໃນໝາກເຜັດ. ຫວ່ານໃນເຜັດນີ້ໃຫ້ມັນເກີດ ໃຫ້ເພື່ອໄດ້ກິນ. ໂອ້ ມັນເກີດເຮົາຊິໄດ້ກິນ. ໂອ້ ຖ້າວ່າເບ້ຍມັນອອກເຮົາກໍຂະຫຍາຍ ຂະຫຍາຍ ຂະຫຍາຍ ເບ້ຍມັນອອກແລ້ວກໍຂະຫຍາຍເລີຍ ເອົາຂຸດໂພນແລ້ວກໍປູກໃສ່. ນັ້ນແຫຼະ ແບບນີ້ແຫຼະດີແລ້ວ. ໂອ້ ນັ້ນຈັ່ງໄດ້ຊິໄດ້ເບ້ຍພິກ ເອົາຫວ່ານຊ່ຳໃດຊ່ຳໜຶ່ງ ເປືອກມັນເຮົາກໍມາຕຳປົ່ນກໍແຊບຄືກັນເດ້. ແມ່ນແຫຼະ. ປູກເປັນເບິດເລີຍພີ່ນ້ອງເອີຍ. ອໍ ແມ່ນແຫຼະ ນີ້ອອກມາເລີຍເດີ ໝາກແຕງນີ້ເດ້ ໝາກສາລີກໍ ໝາກສາລີ ທີ່ວ່າຈ້ອຍຊື້ມາໃຫ້ບໍ່ນີ້ ຫຼືວ່າຂອງພໍ່ຕູ້ເອງ? ໝາກກະໂພດນີ້ ບ່າວຈ້ອຍຊື້ເນາະ. ບໍ່ແມ່ນ ບໍ່ ແມ່ນັ້ນ ແມ່ແວ່ນມາໃຫ້ ບໍ່ແລ້ວ ເປັນຖົງເພິ່ນແນ່ຊື້. ໝາກແຕງເພິ່ນຊື້ມາ. ບໍ່ ໝາກສາລີ ໝາກເຂົ້າໂພດແນ່. ໝາກເຂົ້າໂພດແນ່ກໍມີເດ້ ກັບໂມ ເພິ່ນມາໃຫ້. ຂ້ອຍຊື້ໃຫ້ກໍມີເດ້ ກັບໝາກສາລີ. ແມ່ນ ກັບໃນຜັກກາດ. ແມ່ນ ໃນຜັກຫອມ. ແມ່ນ ໃນຜັກຊະແງະ. ນັ້ນແຫຼະ. ຜັກຊະແງະ. ຈະເຮັດກວ້າງແບບນີ້ ກໍມັນເປັນນີ້ຊ່ຳຊິກິນ. ນີ້ແຫຼະພີ່ນ້ອງເນາະ ສວນທ່ານໝໍ. ໝາກອຶນີ້ ຜູ້ນີ້ ໝາກອຶຂ້ອຍບໍ່ໄດ້ຊື້ດອກ. ນີ້ ເອົາມາຫວານ ນີ້ເອົາມາແຕ່ເຮືອນ. ນີ້ແຕ່ເຮັດຮົ້ວໄວ້ນີ້ກໍໄດ້ແຫຼະ. ເຮັດຮົ້ວນີ້ ຕັດເອົາກິ່ງໄມ້ມາເຊັບໆໆໆ ແມ່ນແຫຼະ ໄປ ເຮັດຮົ້ວ ກໍມັດໄປ ມາພໍໃຫ້ມັນວິດ ອັນນີ້ເດ້ ມັນກໍຖີ່ແຫຼະ ເຮັດໄປ. ຢ້ານໄດ້ແບ້ແລ້ວ. ຊ່າງມັນດອກແມ່. ຂຸດນີ້ ໂອ້ ເຈົ້າຫວ່ານໝາກພິກເດ້ ເຈົ້າຂຸດປູກນີ້ກໍຊ່ຳຊິກິນແລ້ວນີ້. ແມ່ນແຫຼະ ໝາກພິກ. ເຈົ້າ ຝົນເອົາໄວ້ຂຸດ ປູກ ເຮົາຂຸດຊະກ່ອນ ຈຶ່ງຫວ່ານໃຫ້ມັນ. ແມ່ນ ນີ້ແຫຼະພີ່ນ້ອງເອີຍເນາະ ທາງສວນທ່ານໝໍ ເພິ່ນກໍມາປູກໝາກພິກໝາກພາຍ ທາງລຸງຄຳໄຊເພິ່ນກໍໄດ້ພີ່ນ້ອງເນາະ ເພິ່ນກໍຫວ່ານໝາກພິກໄວ້ພີ່ນ້ອງເອີຍ ສັບຫຍ້າສັບຍຸງໄປແລ້ວເນາະຕອນເຊົ້າ. ເຈົ້າ ເຈົ້າ. ວຽກເຮົາ ພໍໄດ້ກິນ. ມັດຮົ້ວເຊົ້ານີ້ກໍແຊ່. ນີ້ແຫຼະ ສັບ ຄືຊົນນັ້ນ ວານນີ້ຝົນຕົກ. ກໍຝົນຕົກເນາະ ມັນບໍ່ຮ້ອນ. ໂອ້ ຖ້າມັນຮ້ອນເຮົາກໍຊິຍາກອີກແບບໜຶ່ງພີ່ນ້ອງເອີຍ. ວານນີ້ຝົນຕົກ. ໂອ້ຍ ຝົນຕົກດິນເທິງມື້ແລ້ວແຫຼະ ຂ້ອຍຈະບໍ່ໄດ້ອອກມາ. ເຈົ້າ. ປູກອີ່ຫຍັງຄືຖີ່ແທ້ ເທິງໝາກ ໃສ່ຫຼາຍ ປູກຫຼາຍ ມັນຢ້ານມັນບໍ່ອອກບໍ່? ຢ້ານມັນບໍ່ອອກແລ້ວຫວ່ານໃສ່ ຕອນສຸດທ້າຍ ແມ່ນອຶ ຕອນສຸດທ້າຍທຽບເລີຍເນາະ. ເຂົາອອກມາໃຫ້ປູກ. ຕອນສຸດທ້າຍທຽບເລີຍ ບໍ່ໄດ້ວ່າແຕ່ໃນໝາກອຶ ໃນໝາກຖົ່ວອອກໝົດ ອອກໝົດ ທຸກຢ່າງນີ້ນະ ຄືວ່ານີ້ເພິ່ນຫວ່ານຖີ່ໂພດ. ຜັກຂີ້ແງະ ຜັກຫຍັງກໍ ຫວ່ານແຖວນີ້ແຫຼະບໍ່? ເຈົ້າ ນີ້ ແມ່ນແລ້ວ ມັນກຳລັງອອກເນາະ. ເຈົ້າ ເຈົ້າ ເຈົ້າ. ນີ້ແຫຼະຫວ່ານໄປ. ນີ້ ອັນນີ້ໝາກໂມຕົວນີ້. ອອກແລ້ວໝາກໂມນະ? ອອກແລ້ວ ກັບໝາກສາລີເຂົາປູກມື້ດຽວກັນນີ້. ຕົວນັ້ນປູກກ່ອນ ຕົວ ໂດຍ ເບິ່ງໄປທຳມະຊາດເນາະ ເຈົ້າ ເວລາທຳມະຊາດແບບເຮົານະ. ກິນເຂົ້າກິນນ້ຳກັບຫຍັງມື້ນີ້ນະ? ໂອ້ ປີ້ງຂຽດ ຫາການຄືນນີ້. ຫາການຄືນນີ້ບໍ່? ໄດ້ຂຽດຫ້າຫົກໂຕແຫຼະ. ກັບກົບສອງໂຕຍັງບໍ່ໄດ້ກິນ. ພໍໄດ້ກິນເນາະ. ເຈົ້າ. ພໍໄດ້ກິນ ເຈົ້າ ໄດ້ປົ່ນກິນນີ້ແຫຼະ. ເຈົ້າ. ໃຄກວ່າຫາໄປນຳ ກິນໄປນຳ. ຫວ່ານໄວ້ ມັນອອກ ມັນເປັນກົກແລ້ວ ເຮົາກໍຂະຫຍາຍປູກໃສ່ໂພນບັດນີ້. ແມ່ນຫັ້ນແຫຼະ ໂພນກໍຫຼາຍໂພນຢູ່. ຂຸດໂພນ ຂຸດທະລາຍທະລາຍລົງນີ້ກໍ ມັນຫຼາຍ ເຮົາກໍ ຂຸດທະລາຍທະລາຍ ຂາຍ ພໍໄດ້ກິນຍ້ອນຢູ່ເດ້ ເຫັນວ່າກໍໄດ້. ແລ້ວແຕ່ກີ້ເຮັດໄຮ່ເຮັດສວນກໍຫວ່ານວັນນີ້ແຫຼະ ໝາກເຜັດ ແລ້ວເຮົາກໍຂະຫຍາຍ ບໍ່ໄດ້ໄຟໄໝ້ ແລ້ວກໍຫວ່ານໃສ່ ແລ້ວມັນກໍເກີດ. ແມ່ນ. ແລ້ວກໍຂະຫຍາຍ ບໍ່ຂະຫຍາຍກໍໄດ້ ມັນເກີດເລີຍ ຖ້າແຕ່ປິດ ຖ້າແຕ່ປິດແຕ່ເກັບ ຄືວ່າ ນັ້ນແຫຼະ ເກັບຮັກສາຮົ້ວໄດ້ ຢ້ານແບ້ແຫຼະໃນບ້ານ. ຢູ່ດົງ ຢູ່ປ່າ ຢູ່ໄຮ່ຢູ່ນາເຮົາ. ຊອບຊິກິນເດ້ ຊອກເຖົ້ານຳ. ເຈົ້າ. ໄອ້ຫຍັງ ກອກຫຍັງຈຸ່ມໆນະ? ນີ້ຮະ. ຫຍ້າບໍ່? ໝູເດ້ນີ້. ເອົາໝາກໂມ. ໝູນີ້ ມັນ ຖືວ່າໃສ່ຫຼາຍໃນຢູ່ເດ້ ຖືວ່າຫຼາຍໃນຢູ່ເດ້ນີ້ ໃສ່ ແມ່ນແຫຼະ ຫົກໃນ. ແຕ່ຈິງມັນໃສ່ສາມ ນີ້ແຫຼະ ເງົາໜຶ່ງມັນກໍລາມທົ່ວ. ແມ່ນແລ້ວ ເຕັມມາແລ້ວ ບັດແລ້ວນີ້ ອັນນັ້ນມັນກໍປູພົມ ໂອ້ຍ ໄປ ມັນຫຸ້ມໝົດທີມນີ້ ມື້ຢາມຫາ ສັນຊິກິນ ແຕ່ໝາກຖົ່ວນີ້ ມັນຕ້ອງໃສ່ຄ້າງບໍ່ ຫຼືວ່າແນວໃດນີ້ ເຮົາກໍບໍ່ຮູ້ຄືກັນ. ເຂົ້າໂພດເອຟກໍແມ່ນມີປູກເຕັມຕົວນັ້ນ ປະມານຄືນນີ້ ປາດ ຫຼາຍກວ່າເກົ່າເນາະ. ໝາກຖົ່ວກໍທົ່ວໝົດ. ໝາກຖົ່ວກໍຫຼາຍເດ້ນີ້. ໂອ້ ສ່ຳຊິກິນ ຄັນວ່າມັນເປັນໝາກໃຫ້ອີ່ຫຼີເດ້. ໂອ້ ຊິບໍ່ເປັນບໍ່? ມັນຕ້ອງເປັນນັ້ນແຫຼະ. ແຕ່ມັນເປັນຢູ່ ເຂົາວ່າມັນເປັນເມັດເປັນໜ່ວຍເລີຍນີ້ ຫ້ວຍ. ເອົາແລ້ວແຫຼະມື້ນີ້. ແມ່ນ ຊ່ຳຊິປິດໂລດແຫຼະ. ຊ່ຳຊິປິດຊິກິນ. ຄ່ອຍເຮັດຮົ້ວເຮັດສວນໄປ ພີ່ນ້ອງເອີຍ ໄປແຕ່ລະມື້ ຢູ່ແຕ່ກັບສວນນີ້ແຫຼະເນາະ. ເຈົ້າ ເຈົ້າ. ຊີວິດຂອງຄົນເຮົາກໍແບບນີ້ແຫຼະ ພີ່ນ້ອງເອີຍ ແຕ່ຊີວິດແບບທຳມະຊາດ ເຫັນແບບ ຄັນວ່າເຮົາປູກໄດ້ກິນ ມັນກະດີໃຈຢູ່ໃດ໋ ເຮົາໄດ້ປູກ ເຮົາໄດ້ກິນແບບສີມືເຮົາເອງຫັ້ນນະ. ແຕ່ເກົ່າແຫຼະ ພໍໄດ້ກິນ. ໂອ້ ແບບນີ້ມັນເປັນດິນອັນນັ້ນເນາະ ເປັນລູກຫີນ ລູກໝາກໄຂ່ຫຼັງ. ໂອ້ຍ ກິນນຳໜໍ່ ໝູແຫຼະ ໝາກຖົ່ວ ໝາກອຶ ມີເບິດຢູ່ນີ້ ຖົ່ວກະຈອງ ສາລີ ໝາກກະໂພດເນາະ. ໝາກກະໂພດກະ ຕົວມັນປູກນີ້ ໝູກະເດ້. ດີແລ້ວ ດີແລ້ວ ປູກໄດ້ດີແລ້ວ. ໂຢ ເຮັດໄປນີ້ແຫຼະ ເຮັດໄປ ກິນໄປ. ເທື່ອມັນໄດ້ກິນ ມັນເກີດ ມັນນັ້ນກະກິນນຳກັນ. ແມ່ນ ເຖິງວ່າ ເອີຍ ເຮົາໄດ້ປູກແລ້ວ ມັນບໍ່ໄດ້ກິນຫຼາຍ ກໍໄດ້ກິນໜ້ອຍແຫຼະໄປ. ເຈົ້າ. ເນາະ ຖ້າມັນເຫຼືອຢ່າງອື່ນມັນກິນ ຕ້ອງໄດ້ກິນແຫຼະ. ຕ້ອງໄດ້ກິນ. ຄັນຮັກສາແບ້ໄດ້ ຢ້ານແຕ່ແບ້ເທົ່ານັ້ນແຫຼະ. ຮັກສາໄດ້ຢູ່ ບໍ່ໄດ້ໄປໃສ ຖ້າເບິ່ງພຸ້ນແຫຼະ ມັນໝາກມັນອັນນັ້ນພຸ້ນແລ້ວ ອັນນີ້ເຮົາກໍຍັງເວົ້າບໍ່ໄດ້. ບໍ່ໄດ້ມີຜ້າສະແລັມ ກາງ ກາງ ເພາະວ່າ ເຮັດຮົ້ວ ໄກ່ມາກໍມັນຢາກຕອດເດ້ ມັນກຳລັງອອກວັນນີ້ ມັນກໍ ໄລ່ຢູ່ໄກ່ ແບ້ກໍຍົວໆ ໄລ່ມັນໄປເລີຍ. ຊ່ອຍຈະໄດ້ເບິ່ງງົວ ເຂົາປ່ອຍບໍ່ຊະ ເຂົາບໍ່ແມ່ນເຂົາຜູກບໍ່? ໂອ້ຍ ເຈົ້າ ເຂົາດຳນາແລ້ວ ແລ້ວກໍເຕັມຢູ່ບ້ານໄປແລ້ວງົວ. ໂອ້ ແປວ່າເຂົາບໍ່ໄດ້ເອົາໄປ ດຳໄຮ່ດຳນາໝົດລະ. ຢ້ານວ່າເຂົາເອົາໄປຂຶ້ນໂຄກຂຶ້ນດົງ. ບໍ່ມີໂຄກ ມີແຕ່ໄຮ່ ມີແຕ່ນາ. ທີ່ເຫຼືອກໍເອົາເຂົ້າບ້ານເນາະ. ເຈົ້າ. ເພິ່ນກໍ ຂະໜາດຢູ່ດົງກໍຍັງບໍ່ມີ ມີແຕ່ສວນຢາງໝົດ ມີແຕ່ສວນມັນສວນຫຍັງ. ແລ່ນແຕ່ເອົາເຂົ້າບ້ານຢ່າງດຽວ. ແມ່ນ. ດູແລເອົາແລ້ວບອກເຂົາ ຄັນເຂົາມາລ້ຽງກໍໄດ້ ເບິ່ງເດີ. ເຂົາບໍ່ໄດ້ລ້ຽງເດ້ ເຂົາມາແລ້ວເຂົາກໍປ່ອຍໄວ້. ອ້າວ ມັນບໍ່ອອກ ຄ່ຳແລ້ວ ພຸ້ນແຫຼະ ເຂົາໄລ່ຜູກ. ຢ້ານວ່າມັນອອກໄປກິນເຂົ້າໃນນາໃນຫຍັງເຂົາ ເຂົາກໍເຮັດຮົ້ວ. ເບິ່ງ ຜູ້ເບິ່ງ ຜູ້ບໍ່ເບິ່ງນັ້ນແຫຼະປ່ອຍ. ຜູ້ໃດກະນັ້ນກະເບິ່ງເນາະ ຜູ້ໃດບໍ່ເບິ່ງເຂົາກໍປ່ອຍໄປແບບນີ້. ເຈົ້າ. ນີ້ແຫຼະພີ່ນ້ອງເອີຍ ທຳມະຊາດ ພໍໄດ້ກິນແລ້ວກະດຸປູກດຸອັນນັ້ນກະເຮັດໄປ ງອມໆແງມໆໄປເນາະ. ມື້ນີ້ກໍຝົນຕົກແລ້ວ ຊິລົກຂະຫຍາຍເດ້ ບ່ອນໂຕ ບ່ອນຫຼາຍໆ ຂະຫຍາຍໄປພຸ້ນ. ແມ່ນຫັ້ນແຫຼ້ວ ມັນຫຼາຍໂພດ ຂະຫຍາຍພູມພົນ ຄືແບບນີ້ແຫຼ້ວ. ນີ້ ແມ່ນລະ ເຮົາຈີມເອົາ ເຮົາກໍເອົາຂະຫຍາຍໄປ. ເຈົ້າ. ຄືແບບນີ້ກໍຫຼາຍຕົ້ນຢູ່ເດ້ນີ້ ນີ້ ໝາກຕົ້ນຫຍັງ ແຕງ ໝາກແຕງ. ມັນໃກ້ກັນໂພດ ອັນນັ້ນ ມັນໃກ້ກັນ ຂະຫຍາຍໄປເລື້ອຍໆ. ແມ່ນ ຂະຫຍັບຂະຫຍາຍໄປ ຂະເຢື້ອນໄປ. ປູກແລ້ວມັນ ທີແລກຄິດວ່າມັນຊິບໍ່ອອກ ປູກແລ້ວຊ້ຳຖືກບ່ອນເກົ່າ. ມັນຈຳບໍ່ໄດ້ບໍ່? ໂອ້ ຄືວ່າຍັງບໍ່ທັນປູກ ຄືຈະບໍ່ຕົວ ປູກແລ້ວ ປູກຫຍັງອີກ. ມັນຊ້ຳກັນເດ້. ດຽວ ຄົງມັນບໍ່ທັນອອກ ກໍປູກຊ້ຳໃສ່. ບາດມັນອອກວ່ານີ້ ທຽບເລີຍ. ອອກ. ຍັງແຕ່ໝາກແຕງຈິງ ຍັງບໍ່ໄດ້ອອກບໍ່? ບໍ່ ຍັງບໍ່ໄດ້ປູກ ບໍ່ມີໃນມັນ. ມີແຫຼະ ຢູ່ໃສກໍບໍ່ມີແລ້ວ ມີແຕ່ໝາກແຕງແບບນີ້ແຫຼະ ສ່ວນຫຼາຍກໍໄດ້. ແມ່ນ. ມັນບໍ່ມີເດ້ ພວກເຂົາພວກນັ້ນ ນອກຈາກວ່າເຈົ້າເຫັນເຂົາແບບ ຄົນໃນບ້ານ. ແມ່ນແຫຼະ ເຂົາປູກ ແລ້ວຂໍເຂົາໄດ້. ແຕ່ວ່າ ໝາກແຕງຈິງແມ່ນໝາກແຕງທຳມະດາເຮົາເດ້ເນາະ. ປູກໃສ່ໄຮ່ໃສ່ສວນ. ແມ່ນແຫຼະ ເຮົາຂໍນຳເຂົາ. ຄັນວ່າເຂົາມີ ໝາກແຕງນີ້ເປັນໝາກແຕງດໍ. ແຕງດອກ ແຕງ ແຕງກວານີ້. ເພາະວ່າມັນຄືອັນນັ້ນກໍຕ້ອງໄປຂໍເຂົາແລ້ວແຕງ. ແມ່ນເລີຍ. ຂ້ອຍກໍບໍ່ຈັກແລ້ວເນາະ ມັນບໍ່ຄ່ອຍມີນະ. ແມ່ນເລີຍ ຄືໝາກອຶນີ້ກໍປູກໃສ່ໄຮ່ໃສ່ສວນເຮົາ ແຕ່ກີ້ມີແຕ່ໝາກອຶນີ້ແຫຼະ. ໂອ້ ຊາມັນອອກໄວ້ນີ້ຢູ່ ກິນກໍບໍ່ໝົດພຸ້ນແຫຼະ ກໍຄືຢູ່ໄຮ່ດົງນະ. ແມ່ນນັ້ນແລ້ວ ຄັນວ່າມັນຊິເຫຼືອໃຫ້ເຮົາກິນ ມັນອາດຊິເຫຼືອຢູ່ດອກເນາະ. ໂອ້ຍ ຄິດວ່າຊິໄດ້ກິນຢູ່ດອກວ່າ. ເບິ່ງໄປນີ້ແຫຼະ ເບິ່ງໄປນີ້ແຫຼະ ກໍບໍ່ຈັກກັນ ແຕ່ວ່າມັນຖີ່ໄປຕິ ວ່າມັນຖີ່ກໍຖີ່ໄປຕິ. ຖີ່ກໍຝົນຕົກແລ້ວຊິຂະຫຍາຍໄປແຖວນັ້ນ. ແມ່ນແລ້ວ ຂະຫຍາຍໄປຕົ້ນສອງຕົ້ນ ຈີມເອົາ. ຂະຫຍາຍແບບນີ້ມັນກໍຕິດແລ້ວແຫຼະ. ພວກຝົນຕົກນ້ຳລົງ. ຝົນຕົກແລ້ວເຮົາແຂ່ງຝົນຂະຫຍາຍ ຊ້ຳໆໄປ ບ່ອນໃດບໍ່ມີເລີຍໄປໃສ່. ໂອ້ ຄືຢ້ານມັນບໍ່ອອກເລີຍໃສ່ຫຼາຍ. ຈາກສຸດທ້າຍແລ້ວ ອອກໝົດທຸກເມັດເນາະ. ແມ່ນ. ອອກໝົດທຸກເມັດທຸກໃນ ໃຜຊິຮູ້ຈັກ. ບໍ່ຈ້ອຍກໍບໍ່ເຄີຍຊື້ກັນ ບໍ່ເຄີຍອັນນັ້ນຄືກັນນະ ໃຜຊິຈັກ. ໝາກສາລີນີ້ ໃສ່ສອງໃນສາມໃນກໍອອກໝົດຫະ. ເພາະວ່າເຂົາກໍຄັດໄວ້ຄືກັນ. ແມ່ນ. ແຕ່ບໍ່ ມັນຊິເປັນໝາກໃຫ້ເຮົາບໍ່ ຫຼືວ່າຈັ່ງໃດນີ້ ເຮົາກໍຕ້ອງມາເບິ່ງຕອນມັນປາກພຸ້ນແຫຼະເນາະ ມັນຍັງຊິຮູ້ຈັກ. ໂອ້ ເພິ່ນປູກກໍຍັງເປັນໝາກ ເຮົາປູກຊິບໍ່ເປັນໝາກກໍຈຳເປັນແຫຼະ. ແລ້ວແຕ່ບຸນເດືອນຕິ. ແມ່ນ. ເອົາ ແລ້ວແຕ່ໄດ້ອັນນັ້ນເດ້ ແຕ່ເກົ່າ ເຂົານະມັນເປັນໝາກ ບັດເຈົ້າບໍ່ເປັນເດ້. ແຕ່ເກົ່າຢູ່ພໍໄດ້ກິນ. ຄັນໄດ້ປູກ ພໍໄດ້ກິນໄດ້ອັນນັ້ນເນາະ. ເຈົ້າ. ໂອເຄ ພີ່ນ້ອງເອີຍເນາະ ກໍມາເບິ່ງເພິ່ນເຮັດຮົ້ວເຮັດສວນ ເພິ່ນກໍໄດ້ເຮັດແລ້ວ ພີ່ນ້ອງເອີຍ ຮົ້ວກັນ ກໍໄດ້ມັດໄດ້ຫຍັງ ກະມັນກະຊິອັນນັ້ນແດ່ໜ້ອຍໜຶ່ງຫັ້ນແຫຼະ ພີ່ນ້ອງເນາະ ກໍລໍທາງຕົວນີ້ ບັງຫູບັງຕາງົວເຂົາ ມັນບໍ່ລ່ວງ. ສວນນີ້ແຫຼະ ພີ່ນ້ອງ. ອັນນີ້ກໍຍັງອອກ ໃນຜັກສະແງະບໍ່ ຫຼືໃນຫຍັງ ຖ້າມັນໃຫຍ່ພຸ້ນແຫຼະຈັ່ງຊິຮູ້ຈັກ. ໃນຜັກຫອມນີ້ຍັງບໍ່ອອກ. ໂອ້ຍ ດຽວມັນກໍອອກ. ໃຜ? ປູກໝາກພິກ ເຜັດ ມາຫວ່ານ ຫວ່ານໃນມັນ ຫວ່ານໃນເຜັດ ພໍໄດ້ ເປັນຈຸດເປັນຈຸດ. ພໍໄດ້ບົງ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ. ເຈົ້າຊ່ຳຊິປິດແລ້ວ ມັນເປັນໝາກນີ້. ພໍແລ້ວບໍ່ນີ້? ພໍແລ້ວ ແກະໃສ່ຕົວນີ້ເລີຍ ພໍແລ້ວ. ນີ້ແຫຼະເນາະ. ນີ້ເດ້ ໃນຜົນລະປູກໝົດແຫຼະ ກໍນ້ອຍໆ ຈັກໃນຜັກສະແງະ ຈັກໃນຜັກຫຍັງແຫຼະ. ຫວ່ານໄປເນາະ. ໂອ້ ຫຼາຍເທື່ອໄດ້ກິນຍ້ອນໄດ໋ ເຫັນວ່າໄດ້. ແຕ່ເກົ່າຈະໄດ້ກິນຍ້ອນ. ຕົວນີ້ ນີ້ ໃຊ້ໝາກອັນນີ້ ເຈົ້າປູກຢູ່ໃສແລ້ວ ໃຜຊິຈັກນະ ວ່າມັນອອກ. ໂອເຄເນາະ ສະບາຍດີເດີພໍ່ຕູ້. ເຈົ້າ ສະບາຍດີ ສະບາຍດີ ສະບາຍດີ.